ປີໃໝ່ລາວມາຮອດລະໄດ໋ເນາະ, ເຮືອນໃຜທີ່ມີຜູ້ເຖົ້າຜູ້ແກ່ຜູ້ສູງອາຍຸ ເຂົາເຈົ້າກໍຊິສຸມໝອກສຸມໝາ ຫົດນ້ຳດຳຫົວ, ເຊິ່ງຢູ່ເຮືອນຂ້ອຍເອງກໍມີຄືກັນ ອັນຜູ້ສູງອາຍຸຫັ້ນນະ. ຕອນນີ້ກໍຄືຂ້ອຍກຳລັງມາເລາະເກັບເອົາກີບດອກຊາກຸຣະທີ່ມັນຫຼົ່ນຄ້າງຢູ່ຕົ້ນໄມ້ ໄປປະສົມໃສ່ນ້ຳ ເພື່ອທີ່ຈະສຸມໝາຜູ້ເຖົ້າຢູ່ເຮືອນ. ກໍຈັ່ງຊີ້ແຫຼະ ຢູ່ເມືອງນອກເມືອງນານະ ດອກໄມ້ມັນເດັດບໍ່ໄດ້ເດ້. ຄັນຫາກວ່າຊິເດັດເອົາແມ້ ກໍເກງໃຈປ້ອມຕຳຫຼວດຢູ່ຂ້າງເຮືອນນີ້ແດ່. ຕາມຈຸດຕ່າງໆແຖວນີ້ພັດຕິດກ້ອງວົງຈອນເປີດໄດ້ເມີ ຈັ່ງວ່າແມ່ນເພິ່ນລວຍຄັກອະເນາະ. ອາທິດນີ້ກໍຄືຝົນຕົກຫຼາຍມື້ຄັກ ດອກໄມ້ກໍຄືຫຼົ່ນຫຼາຍໆ, ເກັບເອົາເທື່ອລະກີບສອງກີບນີ້ມັນກໍເມື່ອຍຢູ່ເດ້. ແຕ່ກໍຄືວ່າລະເນາະ ລູກຫຼານລາວເນາະ ບໍ່ເຄີຍລືມຮີດຄອງປະເພນີແໝ. ເກັບໄດ້ພໍແລ້ວກໍຊິກັບເຮືອນລະໄດ໋. ພໍແຕ່ກັບມາຮອດເຮືອນ ຂ້ອຍກໍຈະເອົາກີບດອກໄມ້ຫັ້ນນະ ໄປປະສົມນ້ຳ ແລ້ວກໍໃສ່ນ້ຳຫອມ. ເດ້ ຄົນນີ້ເດ້ ຜູ້ເຖົ້າຢູ່ບ້ານຂ້ອຍນະ ຫຼືວ່າຊິເອີ້ນອີກຢ່າງໜຶ່ງກໍຄືຜູ້ສູງອາຍຸປະຈຳເຮືອນ. ເນື່ອງຈາກຢູ່ພີ້ມັນເດັດດອກໄມ້ບໍ່ໄດ້ອະເນາະ, ຢູ່ບ້ານຫັ້ນກໍຊິມີແຕ່ເງິນກັບທຽນຫັ້ນແຫຼ້ວ, ເຄື່ອງຂອງກໍບໍ່ຄ່ອຍມີຄົບ, ແຕ່ກໍຢ່າລະ ເຮັດຕາມຮີດຕາມຄອງເອົາຊັ້ນລະ. ຄັນຫາກວ່າຊິບໍ່ສຸມໝາແມ້ ກໍພັດບໍ່ແມ່ນແນວຊີ້ນາ. ຕັ້ງແຕ່ຢູ່ນຳກັນມາກໍຄືທຸກປີທີ່ສຸມໝານາງນະ ເຖິງຊິຮ້າຍຊິຊົ່ວກໍຜົວໂຕຜູ້ດຽວ, ແຕ່ຖ້າຫາກວ່າມີຄົນຢາກໄດ້ກໍເອົາໄປໃຫ້ແດ່ເທາະ, ຢູ່ນຳມັນນີ້ກໍອີ່ມເຮງແລ້ວ. ທີ່ຂ້ອຍເວົ້າມານີ້ເວົ້າຫຼິ້ນຊື່ໆເດີ, ຫາຍາກໄດ໋ຄູ່ກຳຄູ່ເວນທີ່ຈະຢູ່ນຳກັນນີ້. ເບິ່ງສາຍຕາພໍ່ບ້ານຂ້ອຍກໍຄືຍິ້ມເປີຍໆອີກໄດ໋. ເພິ່ນກໍຊິຄິດດີໃຈລະໄດ໋ເນາະ ວ່າຊິໄດ້ເງິນສຸມໝາຫັ້ນນະ. ພໍແຕ່ຕັກນ້ຳຫັ້ນຮວດມືໃຫ້ພໍ່ບ້ານຂ້ອຍກໍຄືຕົກໃຈຄັກວ່າ ນ້ຳຫັ້ນຄືວ່າເຢັນແທ້ວ່າຊັ້ນ. ຂ້ອຍກໍເລີຍບອກລາວໄປວ່າ ເຢັນກໍອົດເອົາ ບໍ່ຊັ້ນບໍ່ໄດ້ບຸນໃດ໋. ອັນທີ່ຈິງທຳອິດຂ້ອຍຄິດວ່າຂ້ອຍຈະເອົານ້ຳອຸ່ນຫັ້ນໃສ່ ແຕ່ວ່າຢ້ານດອກໄມ້ມັນຊິແຫ້ວຫັ້ນນາ ກໍເລີຍອົດເອົາຊະ ເອົານ້ຳເຢັນນີ້ລະໃສ່ໃຫ້ນະ. ເບິ່ງຕີນນາງກໍຄືຕະໝຸຕະໝິແຮງ ວ່າຮ້າຍເທົ່າຕີນຫັ້ນຂາວກວ່າໜ້າອີກ. ບໍ່ແມ່ນໜ້າພໍ່ບ້ານຂ້ອຍໃດ໋ ໜ້າຂ້ອຍນີ້ນະ. ເບິ່ງເລັບມືພໍ່ບ້ານຂ້ອຍກໍຄືບໍ່ເຄີຍໃຊ້ມີດຕັດຕັດເລັບຈັກເທື່ອນະ, ມີແຕ່ໃຊ້ແຂ້ວແຫ້ນຢ່າງດຽວ. ແຫ້ນເລັບມືຫຼາຍກໍຈະວ່າເລັບມືຫັ້ນບໍ່ທັນປົ່ງ. ເບິ່ງເອົາທຸກຄົນເອີຍ ອາຍຸ 41 ປີ ແຕ່ອາຍຸຊື່ໆດອກ. ເວົ້າໄປໃຜເດ້ຊິເຊື່ອເນາະວ່ານີ້ຄືຄົນອາຍຸ 40 ປີ, ມີແຕ່ເຂົາຊິວ່າຄົນອາຍຸ 60 ປີພຸ້ນແຫຼ້ວ. ເວົ້າໃຫ້ໄດ້ໝົດຫັ້ນລະ ເພາະວ່ານາງກໍບໍ່ໄດ້ພາສາລາວກະເດີດອກ ແລ້ວຂ້ອຍເອງກໍບໍ່ໄດ້ພາສາເກົາຫຼີຄືກັນ. ມາຮອດຂັ້ນຕອນນີ້ ພິທີສຸມໝາຂອງຂ້ອຍກໍຄືສິ້ນສຸດເປັນທີ່ຮຽບຮ້ອຍແລ້ວ. ສ່ວນອັນວ່າພານສຸມໝານັ້ນ ໃຫ້ໝົດທຸກຢ່າງຫັ້ນລະ ຍົກເວັ້ນເງິນ ເພາະວ່າເງິນທີ່ໃຊ້ໄປນັ້ນກໍຄືໃຊ້ເປັນພິທີດອກຫວາ. ພໍແຕ່ຈົບພິທີແລ້ວກໍເອົາເງິນເຮົາຄືນມາຄືເກົ່າ.